ເທັກນິກການຄິດໃນໃຈ ແລະ ການວິເຄາະໂຈດເພື່ອຫາຄຳຕອບທີ່ໃຊ້ໄດ້ຈິງໃນຫ້ອງສອບເສັງເນາະ. ຂໍ້ທີ 39 ກັບ 40 ໃນການສອບເສັງຈົບຊັ້ນ ມ.7 ວິຊາຄະນິດສາດເນາະ 2023-24 ເດີ້. ກໍຄືຂໍ້ທີ 39 ວ່າ ສົມຜົນຂອງພຽງຜຽນທີ່ເປັນພັນເມັດ 1 1 ລົບ 2 ແລະ ຂະໜານກັບພຽງຜຽນ 3x ບວກ y ບວກ 2z ເທົ່າ 4 ແມ່ນຂໍ້ໃດເນາະ? ຄຳຕອບແມ່ນ ກ ຂ ຄ ງ. ເຮົາໄປເບິ່ງ ເຊິ່ງວິທີແກ້ນີ້ເນາະ ແມ່ນນ້ອງຕ້ອງຈື່ສູດວ່າ ສຳລັບສົມຜົນພຽງຜຽນຂະໜານກັນເນາະ ມັນຈະຕັ້ງຢູ່ທາງຫຼັງ ກໍຄືຕົວ d ນີ້ເອງເນາະ. ຈາກນັ້ນໄປພັນເມັດຫຍັງເນາະ? ໄປພັນເມັດ 1 1 ລົບ 2 ເນາະ ກໍຈະເອົາ 1 1 ລົບ 2 ນີ້ໄປແທນໃສ່ເລີຍ x ຢູ່ໃສ y ຢູ່ໃສເນາະ z ຢູ່ໃສ ໄປແທນໃສ່ແມ່ນບໍ່? ຄື 1 ແທນໃສ່ແມ່ນບໍ່? ແລ້ວກໍ y ເປັນ 1 ກໍແທນໃສ່ ຈາກນັ້ນ z ກໍເປັນລົບ 2 ກໍແທນໃສ່ເນາະ. ຄິດໄລ່ອອກມາ ຈະເຫັນວ່າຕົວນີ້ອອກ 0 ສະແດງວ່າໄດ້ d ເທົ່າ 0 ເນາະ. ເອົາ 0 ນີ້ໄປແທນກັບຄືນໃສ່ບ່ອນ d ນີ້ໃໝ່ຄືນເນາະ ຈະໄດ້ຕົວນີ້ເປັນສົມຜົນທີ່ເຮົາໄດ້ຮັບມາເດີ້. ອັນນີ້ແມ່ນຈະໄດ້ຄຳຕອບແມ່ນ ຂ ໄຂ່ເນາະ. ເຊິ່ງໃນໂຈດຂໍ້ນີ້ຈະມີຫຼາຍວິທີແກ້ເນາະ ໂດຍນ້ອງຈະຈື່ສູດນີ້ແທນໄປກໍໄດ້ ຫຼືນ້ອງອາດຈະເອົາເມັດນີ້ໄປແທນໃສ່ເນາະ ວ່າຂໍ້ໃດທີ່ແທນແລ້ວມັນຕອບສະໜອງ ກໍໝາຍຂໍ້ນັ້ນໄດ້ເລີຍ. ແຕ່ກໍລະນີທີ່ມັນມີຫຼາຍໆຂໍ້ທີ່ມັນຕອບສະໜອງເນາະ ເຮົາຈະມາແກ້ໂດຍວິທີນີ້ມັນຈະໄວກວ່າເດີ້. ໂອເຄ ຂໍ້ທີ 39 ກໍຖືວ່າຜ່ານໄປເນາະ. ຂໍ້ທີ 40 ວ່າ ໃຫ້ເມັດ Q ຂຶງຄືກັບເມັດ P ມີຕົວປະສານ 1 ລົບ 2 3 ເນາະ ທຽບໃສ່ກັບພຽງຜຽນ x ລົບ y ບວກ z ເທົ່າ 7 ໄລຍະຫ່າງແຕ່ເມັດ Q ຫາເມັດເຂົ້າເທົ່າກັບຂໍ້ໃດເນາະ? ຄຳຕອບແມ່ນ ກ ຂ ຄ ງ. ເຊິ່ງຂໍ້ນີ້ຕ້ອງໄດ້ວິເຄາະ ແລະ ຕ້ອງໄດ້ແກ້ໄປຍາວຫຼາຍເຕີບແນ່ເນາະ ຈຶ່ງຈະຫາຄຳຕອບໄດ້ເດີ້. ໂອເຄ ກ່ອນທີ່ເຮົາຈະແກ້ໄດ້ເນາະ ເຮົາຕ້ອງໄປແຕ້ມຮູບໃຫ້ເຂົ້າໃຈສາກ່ອນເນາະ. ອັນນີ້ຈະເປັນພຽງຜຽນ x ລົບ y ບວກ z ເທົ່າ 7 ເຊິ່ງເຮົາຈະໄດ້ເວັກເຕີຕັ້ງສາກເນາະ. ສັງເກດຈາກສະມາຊິກຂອງ x y z ເດີ້ ເປັນ 1 ລົບ 1 ກັບ 1 ເນາະ ເຊິ່ງຈະຕັ້ງສາກກັບພຽງຜຽນຈັ່ງຊີ້. ແລ້ວເຮົາມາແຕ້ມເມັດ Q ແມ່ນເມັດຂຶງຄືກັບເມັດ P ທຽບໃສ່ກັບພຽງຜຽນເນາະ. ເຮົາຈະໄດ້ Q ຢູ່ບ່ອນນີ້ P ຢູ່ເທິງ ແລະ ຂຶງຄືຕັດກັບພຽງຜຽນຢູ່ເມັດ A ແມ່ນບໍ່? ສະແດງວ່າເມັດ A ນີ້ຈະເປັນເມັດເຄິ່ງກາງຂອງ PQ ເນາະ. ສະນັ້ນ ໃນເມື່ອເຮົາແຕ້ມຮູບໄດ້ ວິເຄາະເຂົ້າໃຈແລ້ວ ເຮົາໄປເບິ່ງວິທີແກ້ນຳກັນເນາະ. ເຮົາຈະຈາກພຽງຜຽນ ແລະ ໄດ້ເວັກເຕີຕັ້ງສາກແມ່ນບໍ່? ແລະ ສົມຜົນຊິມຊື່ ເຮົາຕ້ອງໄປຫາສົມຜົນຊິມຊື່ໄປຜ່ານເມັດ Q ແລະ ຂະໜານກັບເວັກເຕີ N ຫຼືວ່າຕັ້ງສາກກັບພຽງຜຽນ P ກ່ອນ. ຫຼັງຈາກນັ້ນ ເຮົາຈະໄປແກ້ເປັນລະບົບສົມຜົນ ເພື່ອຊອກຫາຕົວປະສານຂອງເມັດ A ເນາະ. ແລ້ວເຮົາຈະມາອີງຕາມເມັດເຄິ່ງກາງ ເພື່ອຊອກຫາເມັດ Q ແມ່ນບໍ່? ແລ້ວເຮົາຈະມາຫາຂະໜາດເນາະ ເຮົາຈະໄດ້ໄລຍະຫ່າງເດີ້ ໄປເບິ່ງນຳກັນ. ຫຼັງຈາກທີ່ເຮົາຂຽນເວັກເຕີຕັ້ງສາກມາໄດ້ລຽບຮ້ອຍເນາະ ເຮົາຈະໄປຂຽນສົມຜົນຊິມຊື່ທີ່ໄປຜ່ານເມັດ P ແລະ ຕັ້ງສາກກັບພຽງຜຽນ ຫຼືວ່າມີເວັກເຕີກຳນົດລວມເທົ່າກັບເວັກເຕີຕັ້ງສາກ ກໍຄື 1 ລົບ 1 1 ເນາະ ໄດ້ຕົວນີ້ຂຶ້ນມາ. ຈາກນັ້ນເຮົາຈະມີສູດໃນການຂຽນສົມຜົນຊິມຊື່ເນາະ ຕາມສູດຕົວນີ້ເດີ້ x ລົບ x 0 ສ່ວນ a ເທົ່າ y ລົບ y 0 ສ່ວນ b ເທົ່າກັບ z ລົບ z 0 ສ່ວນ c. ເຊິ່ງໃນຕອນນີ້ນີ້ x 0 y 0 z 0 ຈະເປັນເມັດຜ່ານເນາະ ກໍຄືເປັນເມັດ P ນັ້ນເອງເນາະ ສຳລັບຕົວນີ້ ແລະ a b c ຈະເປັນເວັກເຕີກຳນົດລວມ ກໍຄືຈະເປັນຕົວ d ນີ້ເອງເນາະ. ເຮົາມາຂຽນ ເຮົາກໍຈະໄດ້ x ລົບ x 0 ເປັນ x ລົບ 1 ສ່ວນ 1 ກໍອອກເລີຍເນາະ x ລົບລົບ 2 ຈະສ່ວນໃຫ້ກັບລົບ 1 ຈະໄດ້ລົບ y ລົບ 2 ເດີ້ z ລົບ 3 ຈະໄດ້ z ລົບ 3 ສ່ວນ 1 ກໍຈະໄດ້ z ລົບ 3. ອັນນີ້ເປັນຊິມຊື່ທີ່ຜ່ານເມັດ P ແລະ ຕັ້ງສາກກັບພຽງຜຽນເນາະ ເຊິ່ງຈະໝາຍເປັນຊິມຊື່ L ແມ່ນບໍ່? ດຽວນີ້ເຮົາມາຊອກຫາເມັດ A ຊຶ່ງເປັນເມັດຕັດ ໂດຍເອົາສົມຜົນພຽງຜຽນ ແລະ ກໍຊິມຊື່ທີ່ໄດ້ຮັບມາ ມາແກ້ເປັນລະບົບສົມຜົນເດີ້. ໂດຍເພື່ອໃຫ້ມັນງ່າຍຂຶ້ນ ເຮົາຈະຈາກສົມຜົນທີ 1 ເລີຍວາງຕົວນີ້ເທົ່າກັບຕົວ t ເນາະ. ຈາກນັ້ນກໍຖອນ x ໃນບ່ອນນີ້ນີ້ ຄັນເຮົາຊິເວົ້າໄປຈະໄດ້ x ລົບ 1 ເທົ່າ t ແມ່ນບໍ່? ເຮົາກໍເລີຍຖອນ x ມາໄດ້ x ເທົ່າ 1 ບວກ t ອັນນີ້ຈະໄດ້ລົບ y ລົບ 2 ເທົ່າ t ຖອນ y ຈະໄດ້ລົບ t ລົບ 2 ເນາະ ແລະ z ລົບ 3 ເທົ່າ t ຖອນ z ເທົ່າກັບ 3 ບວກ t ສະແດງວ່າເອົາຕົວເລກນີ້ຍ້າຍໄປທາງຂວາເນາະ. ໝາຍຕົວນີ້ເປັນສົມຜົນທີ 3 ແລະ ເອົາໄປແທນໃສ່ສົມຜົນທີ 2 ທີ່ເຮົາມີຢູ່ນີ້ x ຕອນນີ້ເປັນ t ບວກ 1 ເນາະ ແລະ y ຕອນນີ້ເປັນລົບ t ລົບ 2 z ຕອນນີ້ເປັນ 3 ບວກ t ເທົ່າ 7. ເຮົາຈະໄດ້ບ່ອນນີ້ນີ້ t ລົບໆເປັນບວກເນາະ ຈະໄດ້ t ບວກ t ບວກ t ເປັນ 3t ແມ່ນບໍ່? ແລະ ລົບ ລົບ 2 ເປັນບວກຄືກັນ 1 ບວກ 2 ບວກ 3 ເປັນ 6 ເທົ່າກັບ 7 ສະແດງວ່າຖອນ t ເທົ່າກັບ 1 ສ່ວນ 3 ເນາະ ໄປແທນໃສ່ສົມຜົນທີ 3 ນີ້ ແລະ ນ້ອງກໍຈະໄດ້ ຫຼັງຈາກນ້ອງແທນໃສ່ສົມຜົນທີ 3 ຢູ່ເທິງນີ້ເນາະ t ເທົ່າ 1 ສ່ວນ 3 ມາແທນໃສ່ t ເທົ່າ 1 ສ່ວນ 3 ມາແທນໃສ່ ແມ່ນບໍ່? ແລະ ຈະໄດ້ x ເທົ່າ 4 ສ່ວນ 3 y ເທົ່າລົບ 7 ສ່ວນ 3 ແລະ z ເທົ່າກັບ 10 ສ່ວນ 3 ເນາະ ສະແດງວ່ານ້ອງຈະໄດ້ແມ່ນ a ຊຶ່ງເປັນແມ່ນເຄິ່ງກາງ ແມ່ນຈະເປັນ 4 ສ່ວນ 3 ລົບ 7 ສ່ວນ 3 ກັບ 10 ສ່ວນ 3 ເນາະ. ຕໍ່ມາເຮົາມາຫາແມ່ນ q ຊຶ່ງເປັນແມ່ນເຄິ່ງຄື ທຽບໃສ່ກັບພຽງ x ລົບ y ບວກ z ເທົ່າ 7 ສະແດງວ່າແມ່ນ q ນີ້ເຄິ່ງຄືກັບແມ່ນ p ທຽບໃສ່ກັບແມ່ນ a ຊຶ່ງເປັນແມ່ນເຄິ່ງກາງເນາະ ຊຶ່ງເປັນແມ່ນເຄິ່ງກາງຂອງແມ່ນ p ແລະ q ເດີ. ຄັນເຮົາຊິແຕ້ມໄປ ແມ່ນຈະເປັນຈັ່ງຊີ້ເນາະ ອັນນີ້ຈະເປັນແມ່ນ p ແລະ ແມ່ນ a ຈະຢູ່ກາງ ຕໍ່ມາ q ຈະຢູ່ເບື້ອງນີ້ ຊຶ່ງເຄິ່ງຄືທຽບກັບແມ່ນ a ສະແດງວ່າ a ນີ້ເປັນແມ່ນກາງ ແມ່ນບໍ່? ເຮົາຈະອີງຕາມສູດໃນການຊອກຫາແມ່ນເຄິ່ງກາງເດີ ໄດ້ xa ເທົ່າ xp ບວກ xq ສ່ວນ 2 ya ເທົ່າ yp ບວກ yq ສ່ວນ 2 ເນາະ za ເທົ່າ zp ບວກ zq ສ່ວນ 2 ແລ້ວກໍຖອນເອົາ xq yq zq ເນາະ ເອົາ xa xy xz ມາແທນໃສ່ xp yp zp ມາແທນໃສ່ເນາະ ແລະ ຫາຄ່າອອກມາຈະໄດ້ 5 ສ່ວນ 3 ລົບ 8 ສ່ວນ 3 11 ສ່ວນ 3 ຊຶ່ງເປັນຕົວປະສານຂອງແມ່ນ q. ສະນັ້ນເຮົາຕ້ອງການຊອກຫາໄລຍະຫ່າງແມ່ນບໍ່? ຕ້ອງຫາເວັກເຕີ OQ ກ່ອນ ເພາະວ່າຈາກແມ່ນເຂົ້າຫາ q ເລີຍເນາະ ເຮົາຈະໄດ້ຄືກັນເລີຍເນາະ ເອົາແມ່ນປາຍລົບແມ່ນຕົ້ນ ຈະເທົ່າກັບ 5 ສ່ວນ 3 ລົບ 8 ສ່ວນ 3 11 ສ່ວນ 3 ຄືກັນ ແລະ ມາຫາໄລຍະຫ່າງແມ່ນບໍ່? ຫາໄລຍະຫ່າງຈະເທົ່າຕົວປະສານແຕ່ລະຕົວນີ້ຂຶ້ນກຳລັງສອງ ທຸກໆຕົວບວກເຂົ້າກັນ ແລະ ຫາກຫັນສອງໃສ່ເນາະ ເພາະເຮົາຈະມີສູດໃນການຊອກຫາໄລຍະຫ່າງຢູ່ແລ້ວວ່າ ເວັກເຕີ u ເນາະ ເທົ່າກັບ a ເວັກເຕີ i ບວກ b ເວັກເຕີ j ແລະ ບວກ c ເວັກເຕີ k ເນາະ ເຮົາຈະໄດ້ຂະໜາດຂອງເວັກເຕີ u ເທົ່າກັບຫາກຫັນສອງ a ກຳລັງສອງ b ກຳລັງສອງ c ກຳລັງສອງ ແມ່ນບໍ່? ອັນນີ້ມັນຈະເປັນສູດໃນການຊອກຫາຂະໜາດເນາະ. ສະນັ້ນເອົາແຕ່ລະຕົວນີ້ຍົກກຳລັງສອງ ແລ້ວກໍຄຳນວນອອກມາ ຈະໄດ້ຫາກຫັນສອງຂອງ 70 ສ່ວນ 3 ເດີ ເຊິ່ງຄຳຕອບແມ່ນຂໍ້ ຄ ຄວາຍເນາະ. ອັນນີ້ກໍຖືວ່າເປັນໂຈດຂໍ້ໜຶ່ງທີ່ແກ້ຂອງຫັນຍາວເຕີບເນາະ ສຳລັບການສອບເສັງຈົບຊັ້ນ ມ.7 ແລະ ສຳລັບນ້ອງໃດທີ່ຢາກຕິວເສັງຈົບຊັ້ນ ມ.7 ເນາະ ແມ່ນສາມາດທັກຫາອາຈານໄດ້ທີ່ເບີແອັກ 777714192 ເດີ ແລ້ວເຮົາຈະມາພົບກັນໃໝ່ໃນຄລິບຕໍ່ໄປ.